ຮໂລ ສະບາຍດີທຸກຄົນເນາະ. ໂອເຄ ມື້ນີ້ເຮົາຢູ່ໃສເນາະມື້ນີ້? ມື້ນີ້ເຮົາຢູ່ທີ່ສວນພຶກສາເນາະ. ສວນພຶກສາ ເຮົາມາເຮັດຫຍັງເກາະ? ເຮົາມາ ເບິ່ງຊຸດ ເບິ່ງຊຸດ. ໂອ້ ບໍ່ເບິ່ງກໍຮູ້ຕິວ່າເຮົາມາເປັນຫຍັງ. ມື້ນີ້ເຮົາປອມຕົວເປັນຜູ້ບ່າວມົ້ງເນາະ. ຜູ້ບ່າວມົ້ງເນາະ ເຮົາຊິມາແອ່ວສາວມົ້ງເນາະ. ແມ່ນແລ້ວເນາະ. ເຂົາເຈົ້າເຮັດອີ່ຫຍັງໃດມື້ນີ້ ມັນມີງານສຳຄັນອີ່ຫຍັງ? ເນາະ ເຮົາມານີ້ກໍເປັນງານອັນເນາະ ເປັດເຈົ້າເນາະ. ເນາະ ເປັດເຈົ້າ ບຸນ ປີໃໝ່ມົ້ງເນາະ. ເຊິ່ງມື້ນີ້ກໍເປັນມື້ສຸດທ້າຍເນາະ ເພິ່ນກໍຈະປະກວດມີຊິງຂັນ ຊິງມົງກຸດ ມັນຊິງຂັນເນາະ. ຊິງມົງກຸດເນາະ ມັນກໍຈະມີຮ້ອງເພງ ເດີນແບບ ມີ ໂອ້ ຫຼາຍແນວ ຫຼາຍແນວເນາະ. ແລ້ວກໍ ມີໂຍນໝາກຄອນພ້ອມ. ມີໂຍນໝາກຄອນ ບັນຍາກາດຄັກເນາະ. ແມ່ນ ມ່ວນ. ແລ້ວກໍຈະມີສວນພຶກສານີ້ ມັນມີບ່ອນຖ່າຍຮູບຫຼາຍແມ່ນບໍ່? ໂອ້ ນັບບໍ່ຖ້ວນເລີຍ ບ່ອນຖ່າຍຮູບ ບ່ອນຖ່າຍຮູບໃໝ່ບັກຫຼາຍ ມັນຈະເປັນແບບກາຫົວໃຈບໍ່ ມີ ໂອ້ ມີບັກຫຼາຍ. ກໍຄືມື້ນີ້ເຮົາມາປອມຕົວເປັນມົ້ງມາຖ່າຍຮູບ ມື້ນີ້ເຮົາເປັນຄົນມົ້ງເນາະ. ບັດນີ້ເຮົາຈະພາທຸກຄົນໄປຊົມບັນຍາກາດການແຂ່ງຂັນຢູ່ສວນພຶກສານີ້ເນາະ. ແລ້ວກໍມາປະກວດນາງງາມບໍ່? ປະກວດສາວມົ້ງ. ແລ້ວກໍຈະມີບັນຍາກາດຖ່າຍຮູບ. ແມ່ນ. ໂອເຄ ພາກັນໄປເບິ່ງກັນເລີຍ. ໂອເຄ ນີ້ກໍຄືບັນຍາກາດການໂຍນໝາກຄອນເນາະ. ເອົ້າ ຢູ່ດີໆ ສາວມົ້ງມາຊວນເຮັດຫຍັງ? ມີຜູ້ບ່າວຢູ່ນຳເຂົາເຈົ້າເດ້ ຢູ່ນຳເຂົາເຈົ້າ. ແນວນີ້ກໍເຂົ້າທາງເຮົາພໍດີເລີຍ. ຫາໂຕໝູ່ຫາຍ ໝູ່ມັນຫາຍໄປໃສລະ? ໂອເຄເນາະ ຈະມາອະທິບາຍການໂຍນໝາກຄອນ ແລ້ວກໍຈຸດປະສົງວ່າເປັນຫຍັງເຮົາຈຶ່ງມາໂຍນໝາກຄອນເນາະ. ເຮົາ ບ່າວສາວເຮົາຢາກຈີບກັນອີ່ຫຍັງຊີ້ນະ ເຮົາຢາກລົມສາວ ຢາກຮູ້ວ່າໃຜນິໄສເປັນແນວໃດ. ເຮົາມັກໃຜ ເຮົາກໍໂຍນໃຫ້ຄົນນັ້ນ ໂຍນໄປ ລົມໄປ ຖາມຊື່ສຽງຮຽງນາມເນາະ ທີ່ໄປທີ່ມາ ລົມກັນໄດ້ເນາະ ລົມກັນໄປ ແລ້ວກໍໂຍນກັນໄປເນາະ. ເຮົາຕ້ອງມີສະມາທິໃນການໂຍນ ແລ້ວກະສະມາທິໃນການໂຟກັສບົດສົນທະນາ. ແລ້ວກະນີ້ລະ ຈະມີຄົນຍ່າງໄປຍ່າງມາຕະຫຼອດເນາະ ແລ້ວກະຄວນລະວັງຈຸດນີ້ເລີຍ. ອຸ້ຍ ໂອ້ຍ ເຈັບແທນເລີຍ ໂອ້ຍ. ໂອເຄ ນີ້ແຫຼະ ເວົ້າຍັງບໍ່ທັນສຸດຄວາມເນາະ ໂດນແລ້ວ. ໂອເຄ ຕໍ່ມານີ້ເຮົາກໍມາຖ່າຍຮູບເນາະທຸກຄົນ ພາບບັນຍາກາດການຖ່າຍຮູບ. ມາຮອດນີ້ລາວກໍຂໍຂາຍຂອງເລີຍເນາະ. ເພຈຂອງເຮົາຮັບຖ່າຍຮູບເດີ ຊ່ວງນີ້ທີມງານບໍ່ຄ່ອຍມີງານເຂົ້າ ກໍຄືເຮົາຮັບຖ່າຍຮູບທົ່ວໄປເນາະ. ແລ້ວກະນີ້ຄືບັນຍາກາດຂອງການຖ່າຍຮູບ ໃຜສົນໃຈກໍສາມາດຈ້າງໄດ້ເດີ. ອັນນີ້ກໍຈະເປັນອັນມຸມແລກເນາະ ທີ່ເພິ່ນມາຖ່າຍຢູ່ເທິງໆເນາະ. ເບິ່ງຕາກ້ອງຢູ່ພີ້ເນາະ ໂມເດວຢູ່ພີ້. ໂອ້ ໄດ້ມຸມບັນຍາກາດແບບລວມໆເລີຍ ເຫັນທັງໝົດເລີຍເນາະ ຂອງສວນພຶກສາເນາະ. ຈະມີເປັນຈຸດສູງສຸດເລີຍເນາະ. ອັນນີ້ກໍຈະເປັນແບບເພິ່ນເຮັດເປັນວັດເນາະ ແລ້ວກໍມີພະຍານາກ ແລ້ວກໍມີນ້ຳພຸນຳຢູ່ເທິງເນາະ ຖືວ່າງາມເນາະ. ຕອນນີ້ກໍໃຫ້ເດັກໆໄປຖ່າຍຮູບແທນເນາະ ຈະໄດ້ມືກ້ອງເລີຍ. ແມ່ນແລ້ວເນາະ ຮູ້ສຶກວ່າ ໂອ້ ມືກ້ອງກໍເມື່ອຍ ສອງສາມມື້ຊ້ອນບໍ່ໄດ້ຫຼັບບໍ່ໄດ້ນອນເນາະ. ດຽວນີ້ເຮົາມີເດັກ ເຮົາກໍເທຣນເຂົາເຈົ້າ ແລ້ວໃຫ້ເຂົາເຈົ້າໄປຖ່າຍໃຫ້ເນາະ ໃຫ້ເດັກຝຶກງານຖ່າຍນະ. ພຸ້ນເນາະ ອັນໂມເດວເຮົາ ອ້າວ ພຸ້ນ ໂອ້ຍ ແອັກທ່າ ໂອ້ຍ ເອົາ ປ່ຽນທ່າໃໝ່ ທ່າໃໝ່ ໂອ້ ເອີ ເອົາ ລະແນມຫັນໜ້າ ເອີຍ ຍ່າງແບບເກົ່າ ຖອຍຫຼັງ ໄປແລ້ວເນາະ. ເຮົາຊິຢູ່ບ່ອນນີ້ໝົດມື້ມື້ນີ້ແຫຼະເນາະ ເຮົາຈະບໍ່ໄປບ່ອນໃໝ່. ໄປ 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 ບ່ອນໃໝ່ໄດ້ແລ້ວຕິບັດນີ້ ໄປ. ໂອເຄ ບັດນີ້ເຮົາກໍຈະໄປສະຖານທີ່ຕໍ່ໄປເນາະ ບ່ອນຖ່າຍຮູບຕໍ່ໄປ. ຈາກເມື່ອກີ້ຖ່າຍມີກາຫົວໃຈສອງດວງ ແລ້ວກໍມີຮູບພະຍານາກ ມີ ບ່ອນຕໍ່ໄປນີ້ເຮົາຊິໄປໃສເນາະ? ໄປໂຊນດອກໄມ້ບໍ່? ໂຊນດອກໄມ້ຫວາ? ເນາະ ໂຊນດອກໄມ້ ໄມ້ກຳລັງບານງາມເປັນສີເຫຼືອງໆ. ອະທິບາຍພາບລວມຂອງນີ້ເດ້ເນາະ ສວນພຶກສານີ້ ສ່ວນຫຼາຍຈະເຫັນເປັນດອກໄມ້ ແລ້ວກໍກາຫົວໃຈເນາະ. ແມ່ນ ເປັນແບບຄູ່ຮັກອີ່ຫຍັງຊີ້ເນາະ ແມ່ນບໍ່? ເປັນຄູ່ຮັກ ສ່ວນຫຼາຍເປັນກ່ຽວກັບຜູ້ຍິງ ເໝາະເລີຍ ຈະແບບຟຸ້ງຟິ້ງ ຟຸ້ງຟິ້ງ ມີຫຼາຍ ເໝາະຜູ້ຊາຍຄືກັນ ຜູ້ຊາຍ ຜູ້ຊາຍກໍໄດ້ເນາະ. ສຽງກ້ອງແກລ້ງກ້ອງແກລ້ງນີ້ທຸກຄົນຢ່າໄປຫຍັງເດີ ຄືສຽງນີ້ເນາະ. ຢ້ານຫາຍໝົດແລ້ວຕິບໍ່ ອັນຫຼຽນນີ້ເນາະ ກ້ອງແກລ້ງກ້ອງແກລ້ງ. ມານີ້ກໍຈະມີບ່ອນຖ່າຍຮູບຫຼາຍ ຫຼາຍ ຫຼາຍເນາະ ຜ່ານມາແລ້ວສອງສາມບ່ອນ ກໍຍັງມີຫຼາຍບ່ອນອີກ. ດຽວ ພາທຸກຄົນໄປເບິ່ງວ່າມັນຊິຄັກຂະໜາດໃດ. ອັນນີ້ເນາະ ກຳລັງຖ່າຍ. ໂອ້ ງາມເດ້ ງາມ. ບໍ່ຫຼໍ່ເນາະ. ໂອ້ ງາມເດ້ ທ່າງາມ. ໂອ້ ງາມຫຼາຍ ງາມຫຼາຍ. 1 minute later. ຕອນນີ້ເດັກຝຶກງານເຮົາກະໄປແລ້ວເນາະ. ເຈົ້າຊິເຮັດຈັ່ງໃດກໍໄດ້ອອດ. ໜຶ່ງ ສອງ ສາມ. ຄັກແທ້ວ່າ ຄືພາບເບື້ອງຫຼັງເນາະ behind the scene ເຮົາ. ນາງແບບຢູ່ທາງນັ້ນເນາະ. ອັນນີ້ນາຍແບບຂອງເຮົາກໍຖືກຖິ້ມແລ້ວຕອນນີ້. ແຕ່ວ່າຖ້າເບິ່ງວ່າ ເບິ່ງນີ້ເນາະ ເຫັນບໍ່? ໂອເຄນະ. ແລ້ວຕອນນີ້ກະເດັກອິນເທີນເຮົາກໍພະຍາຍາມເນາະ. ໜຶ່ງ ສອງ ສາມ. ເບື້ອງຫຼັງຂອງການຖ່າຍຮູບ. ເບິ່ງກ້ອງ ໃຊ່ ນັ້ນແຫຼະ. ໂມເດວເຮົາຕົກອັນດັບເລີຍ. ໂມເດວເຮົາ ແຊບຕາ ຜູ້ສາວ ບໍ່ ຜູ້ສາວມາແລ້ວຖິ້ມໝູ່ຖິ້ມຄູ່ເລີຍ. ໂອເຄ ມາຮອດນີ້ກໍເປັນຕອນທ້າຍຄລິບຂອງເຮົາແລ້ວເນາະ. ຢາກໃຫ້ຝາກທຸກຄົນໄປຕິດຕາມເພຈຂອງເຮົາແດ່ເນາະ. So please subscribe. Please subscribe to my YouTube channel, guys. Whatever. Okay.